ສະບາຍດີນ້ອງໆນັກຮຽນໝົດທຸກຄົນ. ວິດີໂອນີ້ອາຈານຈະມາສອນວິທີຂຽນສົມຜົນປະຕິກິລິຍາເຄມີໃຫ້ ຕົວຢ່າງຖາກແບບນີ້ເນາະ. ຖາກນີ້ບວກໃຫ້ກັບຖາກນີ້ ແລ້ວມັນຈະອອກມາເປັນຖາກໃດແດ່ຢູ່ໃນນີ້ເນາະ. ແລ້ວນິຍາມທີ່ອາຈານຈະມາສອນໃຫ້ມື້ນີ້ກໍຄື ເລື່ອງຂອງອາຊິດບວກໃຫ້ກັບບາເຊີ. ເພິ່ນວ່າອາຊິດບວກໃຫ້ບາເຊີໄດ້ເກືອກັບນ້ຳເນາະ. ໄດ້ເກືອບວກໃຫ້ນ້ຳແບບນີ້. ແລ້ວເຮົາມາສັງເກດເບິ່ງ ກ່ອນອື່ນທີ່ວ່ານ້ອງໆຈະຂຽນສົມຜົນໄດ້ ຄືນ້ອງໆຕ້ອງມາຮູ້ຄຳວ່າອາຊິດນີ້ໝາຍເຖິງທາດພວກໃດກ່ອນ. ວິທີສັງເກດງ່າຍໆເລີຍເນາະ ອາຊິດ ໃຫ້ນ້ອງໆສັງເກດເບິ່ງເນາະ ອາຊິດຈະມີຮີໂດຣເຊນຢູ່ທາງໜ້າ ແລ້ວໂຕທີ່ຢູ່ທາງຫຼັງແມ່ນຮີໂດຣເຊນກັບເຄົ້າອາຊິດເນາະ. ໜຶ່ງ ຫຼື ຫຼາຍອະຕອມຮີໂດຣເຊນ ແລະ ເຄົ້າອາຊິດ ນີ້ເຄົ້າອາຊິດແບບນີ້ເນາະ ຫຼືວ່າອັນນີ້ເປັນຮີໂດຣເຊນ ອາຊິດພວກທີໜຶ່ງເນາະ ແລ້ວພວກທີສອງຈະມີຈຸ COOH ນີ້ຢູ່ທາງຫຼັງ ແລ້ວໂຕທີ່ຢູ່ທາງໜ້ານີ້ເປັນສາຍກາບອນ ເຊັ່ນວ່າ CH3 ເນາະ ແບບນີ້ເນາະ. ຈະມີອາຊິດຈະມີສອງພວກ ພວກທີສອງຄືອາຊິດອົງຄະທາດ ຄືເຂົາເອີ້ນວ່າອາຊິດກາໂບຊິລິກ ຈະມີຈຸ COOH ໂຕນີ້ COOH ນີ້ຢູ່ທາງຫຼັງເນາະ ແຕ່ວ່າພວກນີ້ຈະບໍ່ຄ່ອຍມີເນາະ ບໍ່ຄ່ອຍມີ. ສະນັ້ນເຮົາມາເນັ້ນໂຕນີ້ກ່ອນ ມາເນັ້ນໃສ່ໂຕທີ່ວ່າມີຮີໂດຣເຊນຢູ່ທາງໜ້າ ຈື່ງ່າຍໆວ່າອາຊິດທຸກຕົວຕ້ອງມີຮີໂດຣເຊນ ຮີໂດຣເຊນຢູ່ທາງໜ້າ ແລ້ວໂຕທີ່ຢູ່ທາງຫຼັງນີ້ເຂົາເອີ້ນວ່າເຄົ້າອາຊິດ. ໂຕທີ່ຢູ່ທາງຫຼັງຮີໂດຣເຊນນີ້ເຂົາເອີ້ນວ່າເຄົ້າອາຊິດເນາະ. ແລ້ວບາເຊີ ບາເຊີແມ່ນຈະແມ່ນໂລຫະ ໂລຫະຢູ່ທາງໜ້າ ແລ້ວໂຕທີ່ຢູ່ທາງຫຼັງແມ່ນ OH ຈຸ OH ນີ້ ໜຶ່ງນີ້ໝາຍເຖິງຄ່າໄຟຟ້າບັນຈຸເທົ່າກັບໜຶ່ງ ຫຼືວ່າຄ່າເຄມີເນາະ. ແລ້ວຢູ່ໃນນີ້ເກືອເດ້ ເກືອນະ ເກືອຈະແມ່ນໂລຫະ ໂລຫະຈະກັບເຄົ້າອາຊິດ ເຄົ້າອາຊິດນີ້. ເມື່ອເຮົາແບບນີ້ ເມື່ອເຮົາຮູ້ແບບນີ້ ເວລາເຮົາໄປຂຽນຈະງ່າຍໆເລີຍເນາະ. ນ້ຳກໍບວກໃຫ້ນ້ຳ ແຕ່ລະໂຕຈະບວກນ້ຳບໍ່? ເມື່ອເຮົາເຫັນສົມຜົນນີ້ ເຮົາຮູ້ວ່າໂຕນີ້ເປັນອາຊິດບໍ່? ນີ້ອາຊິດບວກໃຫ້ບາເຊີ ສະນັ້ນໄດ້ເກືອ ເກືອແມ່ນໂລຫະບໍ່? ຢູ່ກັບເຄົ້າອາຊິດ ສະນັ້ນໂລຫະຢູ່ເບື້ອງນີ້ມີໂລຫະໂຕໃດແດ່? ໂລຫະມີໂຕດຽວຄືນາຕີນີ້ ສະນັ້ນໂລຫະທີ່ອອກມາກໍຄືນາຕີບໍ່? ນາຕີນີ້ ໂລຫະຢູ່ກັບ OH ນີ້ເຂົາເອີ້ນບາເຊີ. ແລ້ວເຄົ້າອາຊິດຢູ່ໃນເບື້ອງນີ້ ເຄົ້າອາຊິດແມ່ນໂຕໃດ? ນີ້ໂຕກລໍລົວນີ້ແມ່ນບໍ່? ສະນັ້ນໂຕທີ່ຢູ່ທາງຫຼັງນີ້ ນີ້ ມາຢູ່ກັບກລໍລົວແບບນີ້. ສັງເກດເບິ່ງ ຢູ່ໃນນີ້ OH ຄ່າເຄມີ OH ນີ້ຄ່າເທົ່າກັບໜຶ່ງ ຫຼືວ່າລົບໜຶ່ງບໍ່? ແລ້ວບໍ່ມີຮອຍ ສະແດງວ່ານາຕີນີ້ກໍເທົ່າກັບໜຶ່ງ ນາຕີຢູ່ຈຸໜຶ່ງ A ເດ້ ໜຶ່ງໜຶ່ງເທົ່າກັນ ນີ້. ອັນນີ້ຮີໂດຣເຊນກໍບໍ່ມີຮອຍ ສະແດງວ່າໂຕເຄົ້າອາຊິດນີ້ກໍຄ່າເທົ່າກັບໜຶ່ງ. ສະນັ້ນນະ ຄ່າເຄມີເທົ່າໜຶ່ງ ອັນນີ້ກໍເທົ່າລົບໜຶ່ງເນາະ. ແຕ່ວ່າເວລາເຮົາເບິ່ງ ບໍ່ຕ້ອງເວົ້າບວກລົບກໍໄດ້ເນາະ ຂຽນເປັນຕົວເລກໂລແມນແບບນີ້ ແລ້ວເຮົາວ່າບວກບວກ ໜຶ່ງໜຶ່ງເທົ່າກັນ. ອັນນີ້ນ້ຳຈະໄດ້ແບບນີ້. ໂອເຄ ເບິ່ງຂໍ້ຕໍ່ໄປ ໂລຫະຂອງເຮົາຄືກາລີ ເຄົ້າອາຊິດຂອງເຮົາຄື SO4 ນີ້. ຖ້າວ່ານ້ອງໆບໍ່ຈື່ວ່າກາລີນີ້ຄ່າເຄມີເທົ່າໃດ ໃຫ້ສັງເກດເບິ່ງນີ້ ຖ້າບໍ່ມີຮອຍເນາະ ບໍ່ມີໂຕຮອຍຫຍັງ ສະແດງວ່າກາລີນີ້ຄ່າເທົ່າກັບໜຶ່ງ ນີ້. ອັນນີ້ຮີໂດຣເຊນມີຮອຍສອງ ສະແດງວ່າ SO4 ນີ້ຄ່າຕ້ອງເທົ່າກັບສອງ. ອັນນີ້ບວກນ້ຳຄືເກົ່າບໍ່? ບວກນ້ຳ. ສະນັ້ນເອົາຄ່າເຄມີນີ້ ເອົາສອງນີ້ມາຮອຍໃສ່ນີ້ເນາະ ເອົາໜຶ່ງນີ້ມາຮອຍໃສ່ SO4 ນີ້ເປັນຈຸບໍ່? ໜຶ່ງນີ້ມາຮອຍໃສ່ ແຕ່ວ່າໜຶ່ງບໍ່ຈຳເປັນຮອຍ ເຮົາຈຶ່ງຂຽນສູດໄດ້ແບບນີ້. ເບິ່ງຂໍ້ຕໍ່ໄປ ໂລຫະຂອງເຮົາຄືມາເຢເນາະ ເວົ້າງ່າຍໆຄືມາເຢໄປປ່ຽນບ່ອນຂອງຮີໂດຣເຊນ ແລ້ວຮີໂດຣເຊນມາ ອັນນີ້ຈັກກັນນີ້ເນາະ ຈະໄດ້ມາເຢກັບ NO3 ເຄົ້າອາຊິດນີ້ມາຢູ່ນຳກັນ ເກືອເດ້ເນາະ ເກືອແມ່ນໂລຫະຢູ່ທາງໜ້າ ແລ້ວເຄົ້າອາຊິດຢູ່ທາງຫຼັງ. ໂອເຄ ແລ້ວເວລານີ້ຈະໄດ້ວ່າ ໂຕນີ້ຮີໂດຣເຊນບໍ່ມີຮອຍ ສະແດງວ່າ NO3 ນີ້ຄ່າເທົ່າກັບໜຶ່ງເນາະ. ນີ້ ມາເຢ ມາເຢ ສັງເກດເບິ່ງ ນາຕີຄ່າເທົ່າໜຶ່ງ OH ເທົ່າໜຶ່ງ ບໍ່ມີຮອຍບໍ່? ກາລີເທົ່າໜຶ່ງ OH ເທົ່າໜຶ່ງ ບໍ່ມີຮອຍ. ແຕ່ວ່າເວລານີ້ OH ນີ້ເຮົາຮູ້ວ່າເທົ່າໜຶ່ງສະເໝີແລ້ວແມ່ນບໍ່? ແຕ່ວ່າມີຮອຍສອງຢູ່ນີ້ ສະແດງວ່າມາເຢນີ້ຕ້ອງເທົ່າກັບສອງ ເພິ່ນຈຶ່ງຮອຍສອງໃສ່ OH ນີ້ ເພື່ອໃຫ້ສອງຄູນໜຶ່ງນີ້ເປັນສອງເທົ່າກັນ. ຕົວຢ່າງ ຖ້າວ່າ ຖ້ານີ້ອາລູມິນຽມມາຢູ່ກັບ OH ອາລູມິນຽມນີ້ຄ່າເທົ່າກັບສາມ ນີ້ ເວລາສູດເພິ່ນຂຽນສູດ ເພິ່ນກໍຕ້ອງຮອຍສາມໃສ່ OH ນີ້. ນີ້ ສະນັ້ນເຮົາຮູ້ວ່າມາເຢເທົ່າສອງ ນີ້ ແລ້ວໂຕນີ້ເທົ່າໜຶ່ງ ບໍ່? ຖ້າເຮົາຢາກໃຫ້ເທົ່າ ເຮົາຕ້ອງຮ້ອຍສອງໃສ່ຈຸນີ້ ແຕ່ວ່າມັນເປັນຈຸໜຶ່ງບໍ່? NO3 ສະນັ້ນ ກ່ອນທີ່ເຮົາຈະຮ້ອຍ ເຮົາຕ້ອງໃສ່ວົງເລັບໃສ່ ແລ້ວຈຶ່ງຮ້ອຍສອງໃສ່ເນາະ ວົງເລັບໃສ່. ໂອເຄ ໝາຍເຖິງທັງໝົດຂອງ NO3 ນີ້ເທົ່າຮ້ອຍສອງນີ້ ບວກນ້ຳ. ໂອເຄ ຂໍ້ສຸດທ້າຍ ໂລຫະແມ່ນຕົວໃດ? ຕຶກ ໂອເຄ ນ້ອງໆລອງຂຽນມາເບິ່ງເນາະ ວ່າຂໍ້ສຸດທ້າຍນີ້ຈະອອກໄດ້ ເກືອທີ່ໄດ້ນີ້ແມ່ນຫຍັງ? ຕົວສຸດທ້າຍນີ້ຕ້ອງບວກກັບນ້ຳສະເໝີ ແມ່ນບໍ່? ບວກກັບນ້ຳ. ແລ້ວວິທີສັ່ງສາ ອາຈານກໍສອນຫຼາຍໆວິດີໂອແລ້ວ ມີແຕ່ນ້ອງໆລອງຂຽນແຕ່ລະຂໍ້ ແລ້ວລອງສັ່ງສາເບິ່ງດ້ວຍຕົວເອງກ່ອນ. ຖ້າວ່າສັ່ງສາຂໍ້ໃດບໍ່ແນ່ໃຈ ຫຼືວ່າບໍ່ໝັ້ນໃຈ ກໍສົ່ງເຂົ້າມາຖາມອາຈານໄດ້ເນາະ. ແລ້ວນີ້ລອງຂຽນວ່າຕົວນີ້ຈະອອກມາແນວໃດເນາະ. ລອງຂຽນດ້ວຍຕົວເອງໃຫ້ ຖ້າວ່າເຂົ້າໃຈຂໍ້ນີ້ ຂໍ້ຕໍ່ໆໄປ ຫຼືວ່າຮຽນໃນຂັ້ນຕໍ່ໆໄປກໍຈະໄດ້ເນາະ. ຄືກ່ອນທີ່ເຮົາຈະໄປແກ້ບົດເລກ ເຮົາຕ້ອງຂຽນສົມຜົນກ່ອນ, ຂຽນສົມຜົນໄດ້ນີ້ ເຮົາຈຶ່ງໄປທຽບຕາມສົມຜົນ ແກ້ບົດເລກຈຶ່ງຈະໄດ້ເນາະ. ແຕ່ວ່າຖ້າຂຽນສົມຜົນບໍ່ໄດ້ ເວລາຂຽນສົມຜົນບໍ່ໄດ້ເນາະ ເພິ່ນໃຫ້ບົດເລກມາກໍຈະຍາກທີ່ວ່າເຮົາຈະແກ້ໄດ້.